ສະຖານທີ່ທ່ອງທ່ຽວທີ່ມີການພັດທະນາຢ່າງຕໍ່ເນື່ອງ ແລະ ເປັນຈຸດສົນໃຈຂອງນັກທ່ອງທ່ຽວທີ່ມັກຄວາມສວຍງາມ ແລະ ທຳມະຊາດ ມາພັກຜ່ອນ ແລະ ວັດທະນະທຳບັນດາເຜົ່າ. ເຊິ່ງຈະເປັນແນວໃດນັ້ນ ໄປຕິດຕາມໄດ້ ຈັນນະພາ ສີຫາລາດ ພາລົງພື້ນທີ່ລາຍງານ. ສວນບັນດາເຜົ່າຖືໄດ້ວ່າເປັນແຫຼ່ງທ່ອງທ່ຽວທີ່ໄດ້ຮັບຄວາມສົນໃຈ ແລະ ເດີນທາງມາທ່ຽວຊົມຢ່າງບໍ່ຂາດສາຍ ຈາກບັນດານັກທ່ອງທ່ຽວພາຍໃນ ແລະ ຕ່າງປະເທດ, ເພາະເປັນແຫຼ່ງທ່ອງທ່ຽວທີ່ມີຄວາມໂດດເດັ່ນ ເນື່ອງຈາກໄດ້ຮວບຮວມເອົາວັດທະນະທຳຂອງບັນດາເຜົ່າມາໄວ້ຢູ່ບ່ອນນີ້ ເພື່ອໃຫ້ບັນດານັກທ່ອງທ່ຽວໄດ້ມາເຫັນ ແລະ ຮຽນຮູ້ສຶກສາເລື່ອງຂອງຊົນເຜົ່າຕ່າງໆ ໄປພ້ອມກັບການທ່ອງທ່ຽວພັກຜ່ອນ. ເຊິ່ງໃນປີ 2026 ນີ້ ສວນບັນດາເຜົ່າຍັງໄດ້ວາງແຜນພັດທະນາສະຖານທີ່ທ່ອງທ່ຽວດັ່ງກ່າວໃຫ້ມີຄວາມສວຍງາມ, ມີຫຼາກຫຼາຍຈຸດແລນມາກທີ່ດຶງດູດນັກທ່ອງທ່ຽວ. ເຊິ່ງໃນໂອກາດນີ້ ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ກໍໄດ້ໃຫ້ສຳພາດເຖິງແຜນພັດທະນາສວນ, ລວມໄປເຖິງການກະກຽມກິດຈະກຳຕ່າງໆ ເພື່ອຕ້ອນຮັບບຸນປີໃໝ່ຂອງຊາວຈີນ ແລະ ຊາວຫວຽດນາມວ່າ. ເນາະ ປີ 2026 ນີ້ ພວກເຮົາຍັງມີແຜນຫຼາຍຢ່າງເນາະ ກໍເພື່ອປັບປຸງໃຫ້ມັນ ໃຫ້ຢູ່ທາງໜ້ານີ້ ໂດຍສະເພາະຢູ່ທາງໜ້ານີ້ ໃຫ້ມັນງາມທີ່ສຸດ ເພື່ອໃຫ້ມັນເປັນໜ້າທ່ຽວທີ່ສຸດ ກໍຄືພວກເຮົາຈະປັບປຸງ ຄືບັນດາຕູບຢູ່ບ່ອນເຮົາຢືນຢູ່ນີ້ ໃຫ້ມັນເປັນ ໜຶ່ງ ມັນຈະເປັນຮ້ານອາຫານ, ສອງ ມັນຈະມາເປັນພິພິທະພັນຂອງບັນດາເຜົ່າ, ຕົວທີສາມ ກໍຄືເປັນຈຸດໄຮໄລ ກໍຄືໃຫ້ຄົນມາຖ່າຍຮູບ ມາປ່ຽນເຄື່ອງເປັນຊົນເຜົ່າ ມາຖ່າຍຮູບຢູ່ນີ້ໃຫ້ໄດ້ຫຼາຍ. ພວກເຮົາຈະຕົບແຕ່ງໃຫ້ມັນສວຍສົດງົດງາມ ແລະ ໃຜມາຕ້ອງມາແວ່ມາຖ່າຍຮູບຢູ່ແຖວນີ້ໃຫ້ມັນໄດ້. ອັນນີ້ທີ່ພວກເຮົາຈະຈັດແຈງອັນນີ້ໃຫ້ງາມໆ. ພ້ອມນັ້ນພວກເຮົາຈະເຮັດເນາະ ຕະຫຼາດນ້ຳເນາະ ຕະຫຼາດນ້ຳຢູ່ເບື້ອງນັ້ນອີກເນາະ. ປີນີ້ 2026 ເນາະ ເຮົາຈະຕະຫຼາດນ້ຳ ໃນນັ້ນຕະຫຼາດນ້ຳແມ່ນເຮົາເຮັດເລື່ອງຊົນເຜົ່າມົ້ງອືມຽນ. ໃນນັ້ນພວກເຮົາຈະມີບ່ອນຂາຍເຄື່ອງເນາະ ຂາຍເຄື່ອງຂາຍຂອງ ແລ້ວກໍມີບ່ອນຂາຍອັນນັ້ນ ອາຫານ ອາຫານເນາະ ມີຮ້ານອາຫານຕ່າງໆ ມີຂາຍເຄື່ອງທີ່ລະລຶກ ມີຮ້ານອາຫານ ເພື່ອວ່າເວລານັ້ນຄົນຈະພາຍເຮືອຫຼິ້ນແດ່ ແລ້ວກໍໄປຂາຍເຮືອ ຂາຍເຄື່ອງຂາຍຂອງແດ່ ແລ້ວກໍເຮັດໃຫ້ມີບັນຍາກາດເນາະ ແລະ ພ້ອມນັ້ນກໍມີບ່ອນນັ່ງພັກຜ່ອນ ອາດຈະມີບ່ອນນວດ ບ່ອນຫຍັງຕ່າງໆ ແລະ ບ່ອນປ່ຽນເຄື່ອງເພື່ອຖ່າຍຮູບນຳວິວຕ່າງໆ ທີ່ວ່າເຮົາຈະເຮັດໃຫ້ແມ່ນມຸມນັ້ນແມ່ນມຸມທີ່ວ່າໃຫ້ຄົນມາພັກຜ່ອນ ຖ່າຍຮູບໃຫ້ງາມໆ. ສະນັ້ນປີນີ້ 2026 ນີ້ ພວກເຮົາຈະມີແຜນການ ກໍຄືຫຼັກໆ ອັນໜຶ່ງ ຄືເຮົາປັບປຸງສີ່ໝວດພາສານີ້ເນາະ ຊົນເຜົ່າເຮົາຈະມີແບ່ງອອກເປັນສີ່ໝວດພາສາ ກໍຄືພວກເຮົາຈະມີລາວໃຕ້ ເຮົາຈະແຕ່ງເບື້ອງນັ້ນເປັນລາວໃຕ້ ຕົວນີ້ແມ່ນມົ້ງອືມຽນ ຕົວນີ້ແມ່ນອັນນັ້ນ ມອນຂະແມເນາະ ແລະ ຕົວໜ້າຂ້າງນີ້ຈະແມ່ນມົ້ງອືມຽນ ຕົວທີສີ່ເບື້ອງນັ້ນຈະແມ່ນຈີນທິເບດ ໃຫ້ມັນເປັນຮູບຊົງຕົວນັ້ນ. ແຕ່ທັງໝົດທັງມວນຫັ້ນ ແມ່ນເພື່ອວ່າໃຫ້ມັນເປັນຮ້ານອາຫານນຳ ຈະເປັນພິພິທະພັນນຳ ແລະ ມັນເປັນບ່ອນຖ່າຍຮູບເຊລຟີໃຫ້ມັນງາມໆ ແລະ ພວກເຮົາຈະມີເນາະ ການທີ່ວ່າຂອງເຮົາຈະລ້ຽງປາໃຫ້ສວຍງາມ ໃຫ້ຄົນມາແລ້ວມີປາຫຍັງເບິ່ງ ສອງມາເປັນບ່ອນຂາຍເຄື່ອງ ບ່ອນນວດ ບ່ອນຫຍັງຕ່າງໆ ຢູ່ນີ້ ມາຢູ່ນີ້ແຫຼະເພີດເພີນ. ແລະ ພວກເຮົາຍັງອອກແບບອີກບ່ອນຫຼິ້ນເດັກນ້ອຍຢູ່ທາງໜ້ານີ້ເນາະ ທີ່ເຮັດບ່ອນຫຼິ້ນເດັກນ້ອຍ ແລ້ວມີບ່ອນສະໄລເດີເດັກນ້ອຍ ມີລົດ ຈະກຽມມີຊື້ລົດໄຟ ລົດນະ ລົດຖີບ ລົດຫຍັງ ໃຫ້ເຂົາເຈົ້າຂີ່ອ້ອມນີ້ ເລາະຫຼິ້ນມານີ້ ແລ້ວວ່າເດັກນ້ອຍມາແລ້ວຕ້ອງມາຫຼິ້ນຢູ່ນີ້ໃຫ້ຫຼາກຫຼາຍ. ແລ້ວກະໂດຍສະເພາະພວກເຮົາຈະເປັນມີຮ້ານອາຫານກະຕູຕົວທາງໜ້ານີ້ ຖືວ່າເປັນຮ້ານອາຫານທີ່ສາມາດຮັບຮອງໄດ້ຄົນຫຼາຍ ຫຼາຍພັນຄົນໄດ້ເລີຍ ເພາະວ່າເຮົາມີສະໂມສອນໃຫຍ່ໆ ຮັບໄດ້ເປັນພັນໄດ້ ຕົວນີ້ແດ່ ແລ້ວກະຢູ່ເນາະ ຕູບໆນີ້ໄດ້ ສະນັ້ນສາມາດຮັບໄດ້ຫຼາຍພັນຄົນເນາະ ໃນມື້ດຽວນັ້ນ. ສະນັ້ນພວກເຮົາສາມາດຮັບຫຼາຍຂະບວນ ຖືວ່າມີນັກທ່ອງທ່ຽວມາຫຼາຍຈຸມາ ທີ່ເຮົາກໍແບ່ງອອກວ່າຈຸນີ້ຢູ່ນີ້ ຢູ່ນີ້ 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 ມັນເຮັດໃຫ້ເຮົາສາມາດຮັບເທື່ອໜຶ່ງໄດ້ຫຼາຍພັນຄົນເລີຍເນາະ. ສະນັ້ນມັນເຮັດໃຫ້ປີໃໝ່ 2026 ນີ້ ເຮົາເຮັດແນວໃດກໍຢ່າ ພວກເຮົາຈະເຮັດມັນງາມດີ ແລະ ມັນດີທີ່ສຸດ ເຮັດໃຫ້ນັກທ່ອງທ່ຽວໃຫ້ມາທ່ອງທ່ຽວຊົນບັນດາເຜົ່າໃຫ້ມັນໄດ້ ແລ້ວກະມາແລ້ວເຂົາຈະບໍ່ຜິດຫວັງວ່າມີທຸກຢ່າງໃຫ້ຫຼິ້ນໃຫ້ເບິ່ງເລີຍ. ນອກນັ້ນພວກເຮົາຍັງໄດ້ກຳໄລ ກໍຄືໄດ້ເຂົ້າໄປເບິ່ງເລື່ອງຊົນເຜົ່າ ຮຽນຮູ້ເລື່ອງຊົນເຜົ່າຕ່າງໆ ຄືຢູ່ໃນນີ້ເຮົາຈະເຮັດເປັນ ຈະເຫັນວ່າຢູ່ໃນນີ້ ເຫັນວ່າລາຍຢູ່ນີ້ເປັນລາຍຂອງຊົນເຜົ່າໃດນີ້ ລາຍຂອງຊົນເຜົ່າ ຂອງຊົນເຜົ່າກະມຸເນາະ ຊົນເຜົ່າກະຕູຊີ້ນະ ແລ້ວມັນຈະເປັນຊົນເຜົ່າ ອັນນີ້ແມ່ນ ອີກຊົນເຜົ່າໜຶ່ງຊີ້ນະ ແລ້ວກໍມັນຈະເປັນ ແຕ່ລະລາຍຈະເປັນຂອງເຜົ່າໜຶ່ງເຜົ່າໜຶ່ງ. ສະນັ້ນພວກເຮົາຈະຮຽນຮູ້ເລື່ອງລາຍຂອງແຕ່ລະເຜົ່າ ແລະ ພ້ອມນັ້ນໃນນີ້ຈະໄປມີເຄື່ອງເນາະ ຫາຢູ່ຫາກິນຂອງແຕ່ລະເຜົ່າ ພວກເຮົາຈະອະທິບາຍຢູ່ໃນແຕ່ລະເຮືອນ. ສະນັ້ນມາໄດ້ກິນເຂົ້າແລ້ວຈະໄດ້ຮຽນຮູ້ເລື່ອງຊົນເຜົ່າໄປນຳເນາະ ມັນຈະແຕກຕ່າງກັບຢູ່ເບື້ອງຂອງພິພິທະພັນ ມັນເພີ່ມເຕີມຢູ່ພຸ້ນທີ່ຍັງບໍ່ສາມາດເວົ້າໝົດ ຢູ່ນີ້ຈະມາອະທິບາຍລະອຽດບາງຢ່າງຕື່ມ ແລະ ມີບັນດາອຸປະກອນຫາຢູ່ຫາກິນ ເຮົາຈະຫ້ອຍເຕັມນີ້ໃຫ້ຄົນມາເບິ່ງ ໂດຍສະເພາະແມ່ນໜ້າເກັກບໍ ເລື່ອງຂະບຸງກະຕ່າບໍ ຫຼືວ່າກັບດັກຕ່າງໆ ທີ່ມາມີຢູ່ເຕັມຫ້ອຍ ຈັກໜ້ອຍຈະເຫັນຢູ່ໃນນີ້ ຈະມີເຕັມໝົດເລີຍນະ. ສະນັ້ນແມ່ນສິ່ງທີ່ຄົນບໍ່ເຄີຍເຫັນ ຈະມາເຫັນຢູ່ນີ້ນະ ຈະເຮັດໃຫ້ມັນໜ້າສົນໃຈ ໃຫ້ເປັນໜ້າສຶກສາ. ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ຫວຽດນາມ ແລະ ກຸດຈີນ ລວມທັງກິດຈະກຳວັນແຫ່ງຄວາມຮັກທີ່ຈະມາເຖິງນີ້, ສວນບັນດາເຜົ່າຈະໄດ້ມີຫຼາກຫຼາຍກິດຈະກຳໃນວັນທີ 14 ກຸມພາ 2026 ເລີ່ມເວລາ 9 ໂມງເຊົ້າເປັນຕົ້ນໄປ ຈະມີກິດຈະກຳດັ່ງນີ້: ຊົມການເຊີດສິງໂຕ, ການສະແດງສິລະປະ, ຊົມການຮ້ອງເພງຈີນ, ເພງຫວຽດ, ເພງລາວ, ເພງມົ້ງ, ເພງອັງກິດ ແລະ ອື່ນໆ. ການປະກວດເຄື່ອງນຸ່ງກຸດຈີນ ຊຸດຫວຽດນາມຍິງຊາຍ, ແຈກອັງເປົາເປັນຂອງຂວັນປີໃໝ່, ຊົມການເຕັ້ນໂຊລວມໝູ່, ຊົມການສະແດງເດີນແບບລວມໝູ່ຍິງຊາຍ, ການປະກວດຖ່າຍຮູບດີເດັ່ນ ແບບດ່ຽວ, ຖ່າຍຄູ່ ຫຼື ແບບລວມໝູ່. ອີກດ້ວຍສຳລັບທ່ານໃດທີ່ສົນໃຈໄປຮ່ວມກິດຈະກຳກັບສວນບັນດາເຜົ່າ ກໍສາມາດໄປໄດ້ໃນວັນດັ່ງກ່າວ.